ສະບາຍດີ. ເມື່ອກີ້ນີ້ວິດີໂອຕັດ ເລີຍຂ້າມເດັກໄປເລີຍ ຈະມີແຕ່ Extra Deck ອັນ Synchro Monster ແລ້ວກໍ Exit Monster. ອັນ ບັດນີ້ເຮົາຈະມາເບິ່ງອັນ Monster ໃນເດັກ ແລ້ວກໍເວດກັບດັກ Monster ລະດັບສູງ ໄປຈົນໄປເຖິງ Monster ຕ່ຳສຸດຂອງເດັກ. ເຮົາຈະມາເລີ່ມຈາກເພິ່ນນີ້ກ່ອນ ກາຟາ. ເພິ່ນນີ້ຄັນຖືກຖິ້ມຈາກບົນມື ຈະສາມາດທຳລາຍກາດບົນສະໜາມຄູ່ຕໍ່ສູ້ໄດ້ໜຶ່ງໃບ, ແຕ່ໃນກໍລະນີຖືກຖິ້ມຈາກຄູ່ຕໍ່ສູ້ ໂດຍເອເຟັກຂອງຄູ່ຕໍ່ສູ້ ຈະເພີ່ມເອເຟັກ ໂດຍການສຸ່ມຖິ້ມກາດບົນມືຝ່າຍຕົງຂ້າມ ແລະ ຖ້າຫາກວ່າເປັນມອນສເຕີ ຈະສາມາດເຊີນພິເສດກາດເປັນອອກມາໄດ້. ອັນຕໍ່ໄປກໍເປັນອັນເທບການຕໍ່ສູ້ແຫ່ງອານາຈັກມືດ ໂກຣ. ກາດໃບນີ້ເມື່ອຖືກຖິ້ມຈາກບົນມືຈະອັນເຊີນມາໄດ້ແບບພິເສດ, ແຕ່ຖ້າຫາກວ່າຖືກຖິ້ມໂດຍເອເຟັກຂອງຝ່າຍຕົງຂ້າມ, ເພິ່ນນີ້ຈະມີເອເຟັກເພີ່ມໂດຍການທຳລາຍກາດບົນສະໜາມໄດ້ມາກສຸດສອງໃບ, ຖືວ່າເປັນກາດທີ່ຫຼິ້ນໄດ້ງ່າຍຕໍ່ການ Exit ອັນເລເວລ 5 ຫຼືເອົາມາ Synchro ເປັນ Stardust ເປັນຕາມແຕ່ເປັນງ່າຍໆ ໄວ້ທີ່ຈະ ຕໍ່ໄປແມ່ນເທບອັນສົງຄາມແຫ່ງອານາຈັກມືດ ຊິເວີ. ອັນເພິ່ນນີ້ເມື່ອຖືກຖິ້ມຈາກບົນມືຈະແບບດຽວກັນ ຈະອັນເຊີນມາໄດ້, ແຕ່ຖ້າຫາກວ່າຖືກຖິ້ມຈາກເອເຟັກຂອງຝ່າຍຕົງຂ້າມ ຈະມີເອເຟັກເພີ່ມມາໂດຍການຈະສາມາດເລືອກກາດບົນມືຝ່າຍຕົງຂ້າມ ແລະ ນຳໄປວາງໄວ້ໃບບົນສຸດໄດ້ ແລະ ຝ່າຍຕົງຂ້າມເປັນຜູ້ເລືອກວ່າຈະເອົາໃບໃດລຽງໄປຈັ່ງໃດ. ຕໍ່ໄປ ອັນຈອມວິຊາແຫ່ງອານາຈັກມືດ ຫຼືງ່າຍໆວ່າ ສະໂນ. ກາດໃບນີ້ເມື່ອຖືກຖິ້ມຈາກບົນມື ຈະສາມາດເອົາກາດທີ່ມີຊື່ວ່າອານາຈັກມືດມາຂຶ້ນມືໄດ້. ເປັນກາດທີ່ໃຊ້ໄດ້ງ່າຍພໍສົມຄວນ. ຕໍ່ໄປ ອັນນາຍພານແຫ່ງອານາຈັກມືດ. ເພິ່ນນີ້ຖ້າຖືກຖິ້ມຈາກບົນມື ຈະສາມາດ ຈົວກາດຈາກເດັກໄດ້ໜຶ່ງໃບ, ແຕ່ຖ້າຫາກວ່າຖືກຖິ້ມໂດຍເອເຟັກຂອງຝ່າຍຕົງຂ້າມ, ເພິ່ນນີ້ຈະສາມາດເຮັດໃຫ້ເຮົາໄດ້ຈົວກາດເພີ່ມອີກ ກາຍເປັນສອງ ຕາມປົກກະຕິ. ໂອເຄ ຕໍ່ໄປ ມານເທບຄຳລາມ ເຣເວັນ. ເພິ່ນນີ້ເມື່ອຖິ້ມກາດຈາກບົນມື ຈະເພີ່ມເລເວລໄດ້ຕາມກາດທີ່ຖິ້ມໄປ, ຊຶ່ງ ແລ້ວກໍເພີ່ມພະລັງໂຈມຕີໄປໃບລະ 400 ຕາມຫັ້ນ, ຊຶ່ງເຂົ້າກັນກັບອານາຈັກມືດ True Copy. ຕໍ່ໄປກໍຈະເປັນມອນສເຕີເສີມໃຫ້ແກ່ເດັກ ມີອັນ ໄກຍົມມະໂລກ ຕົວນີ້ຄົງຊິເຂົ້າໃຈເອເຟັກລະ ແລ້ວກໍ ກາສ ແດນດີ ເພິ່ນນີ້ຖ້າໃຊ້ຖືກຈັງຫວະກໍຈະໄດ້ປຽບ ຈະໄດ້ດໍກາດສອງໃບ ເຖິງຈະຈົບເອັນເຟສເລີຍ. ຖ້າຫາກວ່າໃຊ້ຄູ່ກັບຍົມມະທູດແຫ່ງແດນອະເວຈີນີ້ຈະເຂົ້າກັນສຸດໆ ເພາະເຮົາຈະບໍ່ມີກາດຫຍັງເປັນກັບດັກເວດອີ່ຫຍັງເສັດເລີຍ ເປັນເປົ່າໆວ່າງໆ ແລະ ເມື່ອຝ່າຍຕົງຂ້າມໂຈມຕີມາ ເຮົາຈະອັນເຊີນເພິ່ນແບບພິເສດ ແລະ ຈະສາມາດອັນເຊີນໂທເຄັນໄຣເອັນມາໄດ້ແບບພິເສດ. ກາດໃບນີ້ຈະມີພະລັງໂຈມຕີຕາມຄ່າເສຍຫາຍທີ່ເຮົາໄດ້ຮັບ ກາຍເປັນທີ່ວ່າເກັ່ງໃນເລື່ອງ ແລະ ສຸດທ້າຍ Darkness Neophia ກາດໃບນີ້ຈະອັນເຊີນພິເສດຈາກບົນມື ໂດຍການເມື່ອຝ່າຍຕົງຂ້າມປະກາດໂຈມຕີມອນສເຕີທີ່ວ່າເປັນອັນທີ່ວ່າເປັນປີສາດ ເຮົາສາມາດຖິ້ມປີສາດຈາກບົນມື ແລ້ວກະເອົາປີສາດທີ່ຝ່າຍຕົງຂ້າມໂຈມຕີລົງສຸສານຢ່າງລະໂຕ ຈະສາມາດອັນເຊີນເພິ່ນມາໄດ້ແບບພິເສດ. ພະລັງໂຈມຕີກະປະມານ ເຫັນບໍ່ 4000 ແນມບໍ່ເຫັນ ກ້ອງມົວ ແລະ ບໍ່ຖືກທຳລາຍໃນການຕໍ່ສູ້ ແລ້ວກະເມື່ອມີກາດກັບດັກຫງາຍໜ້າຢູ່ບົນສະໜາມ ຫຼືເປັນກາດກັບດັກຕອນນີ້ ເຮົາສາມາດເອົາກາດມັນກັບຂຶ້ນມືໄດ້. ເອເຟັກແບບນີ້ໃຊ້ໄດ້ເທີນລະຄັ້ງ. ເປັນມອນສເຕີທີ່ ເກັ່ງ. ຕໍ່ໄປ ສະເປວກາດ ຫຼື ກາດເວດ. ສາມ ການແລກປ່ຽນແຫ່ງອານາຈັກມືດ. ກາດໃບນີ້ຈະໃຫ້ຜູ້ຫຼິ້ນທັງສອງຝ່າຍດໍກາດຈາກເດັກ ແລ້ວກໍເລືອກຖິ້ມກາດບົນມືໄດ້ໜຶ່ງໃບ. ກາດໃບນີ້ຈະເຂົ້າກັນກັບອານາຈັກມືດ ສາມໃບ. ຕໍ່ໄປ ສອງ ປະຕູແຫ່ງອານາຈັກມືດ. ກາດໃບນີ້ເມື່ອມີມອນສະເຕີເຜົ່າປີສາດຢູ່ໃນສຸສານ ເຮົາສາມາດເອົາມອນສະເຕີເຜົ່າປີສາດໃນສຸສານອອກຈາກເກມ ແລ້ວກະຖິ້ມກາດໃນມືໜຶ່ງໃບ. ຫຼັງຈາກນັ້ນຊິໄດ້ດໍກາດໜຶ່ງໃບ ແລ້ວກະມັນຈະເພີ່ມພະລັງໂຈມຕີໃຫ້ກັບມອນສະເຕີຕະກູນປີສາດໄດ້ໂຕລະ 300. ຕໍ່ໄປ ສິ່ງຍົວະຍວນແຫ່ງຄວາມມືດ ໄຊໂຄຣນ ແລ້ວກະນະລົກແຫ່ງຄວາມວ່າງເປົ່າ. ໂຕນະລົກແຫ່ງຄວາມວ່າງເປົ່ານີ້ ທີ່ຈິງແລ້ວເຮົາບໍ່ໃຊ້ກໍໄດ້ ແຕ່ຄິງເຫັນວ່າມັນເປັນກາດທີ່ໂລດໂພນດີ ແລ້ວກະຢາກເຂົ້າກັນກັບເດັກ ເວລາເຮົາຖືກແຕ່ມອນສະເຕີລະດັບສູງໃນມື. ໃຄກວ່າຊິໃຫ້ມັນຢູ່ໃນມື ຈັ່ງຊັ້ນສູ້ຖິ້ມແມ່ງລົງໄປດີກວ່າ. ຕໍ່ໄປກະ ສາຍຟ້າແຫ່ງອານາຈັກມືດ. ກາດໃບນີ້ຈະສາມາດທຳລາຍກາດທີ່ເຊັດຄວ້ຳ ແລະ ຖິ້ມກາດໃນມືໄດ້ໜຶ່ງໃບ. ແລ້ວກະແບັກໂຮ. ຫຼັງຈາກນັ້ນກະຄວາມສາມັກຄີຂອງເຜົ່າດຽວກັນ. ກາດໃບນີ້ຈະເພີ່ມພະລັງໂຈມຕີກັບມອນສະເຕີໜຶ່ງໂຕ 800 ຖ້າຫາກວ່າໃນສຸສານເຮົາເປັນມອນສະເຕີເຜົ່າດຽວກັນ ຫຼືວ່າເຜົ່າປີສາດກັບປີສາດໝົດ ແລ້ວກະໃນສະໜາມປີສາດກໍຈະໄດ້ຮັບພະລັງໂຈມຕີເພີ່ມອີກ 800. ກາດໃບນີ້ກໍຖືວ່າເຂົ້າກັນກັບອານາຈັກມືດ ເພາະວ່າອານາຈັກມືດຊິວ່າໜຶ່ງໃນສີ່ ຫຼືວ່າສາມໃນສີ່ ຈະແທບເປັນມອນສະເຕີປີສາດທັງໝົດ. ຕໍ່ໄປ ກາດກັບດັກ. ກາດກັບດັກທີ່ໃຊ້ກັບເດັກອານາຈັກມືດກໍມີບໍ່ຫຼາຍ. ກອງທັບຈາກຄວາມມືດໃບດຽວ ແລ້ວກໍເບລດຊູດສະກິນ. ກາດໃບນີ້ຈະເຮັດໃຫ້ເອຟເຟັກຂອງມອນສະເຕີຝ່າຍຕົງຂ້າມໄຮ້ຜົນ ແລະ ຖ້າຫາກວ່າມັນຢູ່ໃນສຸສານໃນເທີນຂອງເຮົາ, ເຮົາສາມາດເອົາມັນອອກຈາກເກມ ແລະ ເຮັດໃຫ້ເອຟເຟັກຂອງມອນສະເຕີຝ່າຍຕົງຂ້າມໄຮ້ຜົນໄດ້ໃນເທີນຂອງເຮົາ. ຖືວ່າເປັນກາດທີ່ຄຸ້ມ ໃຊ້ແລ້ວລົງກໍຍັງໃຊ້ໄດ້ອີກ. ຕໍ່ໄປ ສອງ ການຄຸມຂັງຕ່າງມິຕິ ແລ້ວກະການປົດປ່ອຍແຫ່ງມິຕິມືດ. ເອຟເຟັກຂອງກາດໃບນີ້ຄືຈະເອົາມອນສະເຕີທີ່ອອກຈາກເກມກັບມາບົນສະໜາມເຮົາ ຖ້າວ່າມອນສະເຕີຕົວນັ້ນເປັນທາດມືດ ແລະ ແນ່ນອນ ອານາຈັກມືດ ມືດດຸນໆ. ຕໍ່ໄປ ກາດທີ່ຫວັງວ່າທຸກຄົນຄົງຊິຮູ້ຈັກຢູ່ແລ້ວ ຄື້ນຍັກຊັດທະລາຍ, ອຸປະກອນດີດຕົວ, ເດມອນເຊນ, ຄຳເຕືອນພະເຈົ້າ ແລ້ວກະຫຼຸມພາງໄຮ້ທີ່ສິ້ນສຸດ. ໂອເຄ ຫຼັງຈາກເຮົາຮູ້ໃນແຕ່ລະເດັກ ແຕ່ລະໃບຂອງເດັກນີ້ແລ້ວ ການຫຼິ້ນກໍງ່າຍ. ການຫຼິ້ນກໍ ຫຼາຍໆຄົນຄົງຊິເດົາອອກວ່າຈະຫຼິ້ນແນວໃດ ລັກສະນະແນວໃດ. ອານາຈັກມືດຂອງຄິງເອສ ຈົບເທົ່ານີ້ ຂໍຂອບໃຈ.